ງາມເດ້ນ້ອງ, ເອື້ອຍຕິດຕາມນ້ອງມາຕະຫຼອດ, ນ້ອງຄົນງາມຂອງເອື້ອຍ. ໂດຍ ຂອບໃຈເດີ ຜູ້ຍ້ອງກໍງາມຄືກັນ. ໂດຍ ຂອບໃຈເດີທຸກຄົນທີ່ຄອມເມັນເຂົ້າມາ. ມີຫຼາຍໆຄົນເວົ້າວ່າເມຍອ້າຍພອນວິໄລງາມແທ້. ຂ້ອຍກໍບໍ່ໄດ້ງາມປານນັ້ນດອກ, ເປັນຄົນບ້ານນອກຄອກນາ ຊາວໄຮ່ຊາວນາຊື່ໆ. ແຕ່ກໍຂອບໃຈທາງອ້າຍບ່າວພອນວິໄລທີ່ມີບຸນວາສະໜາຕໍ່ກັນເດີ. ອັນນີ້ແຫຼະເຂົາວ່າບຸນວາສະໜາ ໃຜມັນແຂ່ງກັນບໍ່ໄດ້. ເຖົ້າກໍຜົວເຮົາ, ທຸກກໍຜົວເຮົາ. ແຕ່ກໍຂໍຂອບໃຈໝົດທຸກຄົນທີ່ຄອມເມັນທັກທາຍສະບາຍດີເຂົ້າມາ. ແຕ່ຢ່າລືມເດີທຸກຄົນ, ຖ້າຜູ້ເລີເປັນຕັງສົ່ງ, ເຈັບຫົວ, ວິນຫົວ, ປວດຮາກ, ກົ້ມກໍເມົາ, ລຸກກໍວິນ, ກິນຊີ້ນງົວຊີ້ນຄວາຍບໍ່ໄດ້. ຢາດີຕັງສົ່ງຖົງໜຶ່ງ 75,000, ຕັງແຂງມີເກັບປາຍທາງເດີ. ສຳລັບຜູ້ໃດໄປໄຮ່ໄປສວນ ບໍ່ມີອັນກິນ ເອົາໄປກິນເລີຍເດີ. ແຈ່ວແຊບບ່າວພອນວິໄລ ກ່ອງໜຶ່ງ 55,000, ຕັງແຂງມີເກັບປາຍທາງ. ກ່ອງໃຫຍ່ 200,000. ຂອບໃຈທຸກຄົນທີ່ສະໜັບສະໜູນເດີ.